ສະບາຍດີທ່ານຜູ້ຊົມ ມື້ນີ້ພົບກັບຊ່ອງຫວ່າງບ້ານນາ. ມື້ນີ້ຊິໄປເບິ່ງໄຟຢູ່ເຮືອນພໍ່ເຖົ້າ ເວລາເພິ່ນໃຊ້ອັນນັ້ນ ໂປ້ມນ້ຳ ສີເຂົ້າ ສີເມີນອັນນີ້ອັນນັ້ນກະມັນດັບ ກົງເຕີມັນປິດ ມັນເປັນຍ້ອນຫຍັງ? ໄອ້ຊັອດບ່ອນໃດ? ມັນຊັອດ ໝາຍຄວາມມັນຊັອດຫັ້ນນະ. ຄັນຊັອດນີ້ຊິໃຊ້ການບໍ່ໄດ້ແຫຼະ. ໄປກວດເບິ່ງຕົວຈິງກ່ອນ ໄປເລີຍ ກວດເບິ່ງຕົວຈິງຂອງເພິ່ນ ເບິ່ງຢູ່ເຮືອນເພິ່ນແຫຼະ. ນີ້ເພິ່ນວ່າໄຟຊັອດ ເຮົາເອົາຊ່າງໄປເບິ່ງ. ເຮົາກໍບໍ່ແມ່ນຊ່າງ ໃຊ້ຄວາມສາມາດ ໃຊ້ຄວາມສາມາດຊື່ໆ ໄປເບິ່ງ. ນີ້ທາງຫັ້ນກໍຫົວຫຍຸ້ມໆໃສ່ຂ້ອຍໄດ໋. ເພິ່ນວ່າທ້າວນີ້ເພິ່ນບ້າບໍ່ ເພິ່ນເຮັດແນວນີ້ ໄປແລ້ວແຫຼະ ເລື່ອງຫົວເວີຍ ມິດກິບ ບໍ່ມີຄົນເຮືອນຊານ ເມົາບໍ່ ເມົາເຫຼົ້າບໍ່ ອາຈານ ສົງໄສເພິ່ນເມົາເຫຼົ້າ ອາຈານເພິ່ນນອນຄົດຈ່ອງລ່ອງຢູ່ນະ. ນອນຄົດຈ່ອງລ່ອງ ອາຈານມັນເມົາເຫຼົ້າບໍ່ ຢຽບຊະບໍ່ ຄົນຢູ່ແຖວນີ້ນີ້. ໄປເບິ່ງບ່ອນໃດ ໄຟຫັ້ນບ່ອນໃດ ພາໄປເບິ່ງ. ຮອດເຮືອນເພິ່ນແຫຼະພີ່ນ້ອງ ນີ້ ໃສ ຢູ່ໃສ? ຫຶ ບ່ອນໃດ? ມັນບໍ່ເປັນ ມັນບໍ່ເປັນຫັ້ນແຫຼະ ຈຶ່ງວ່າໄປເບິ່ງໃຫ້ເຈົ້າຫັ້ນ. ໂປ້ມນ້ຳກໍບໍ່ໄດ້ເພິ່ນວ່າ ໃສ່ອັນໃດກໍບໍ່ໄດ້. ບ່ອນນີ້ບໍ່? ມັນຊັອດບໍ່? ເປີດນ້ຳມັນກໍດັບເອງ. ອໍ ຢູ່ນີ້ນີ້. ໂອເຄ ໂອເຄ. ໂອ້ຍ ສ່ອງມາແຮງແທ້ 30 ເພິ່ນໄປເຈາະເລັງອັນນັ້ນ. ບ່ອນເສບຕິດຂັດກໍບັກສູງໆ ເພິ່ນເຮັດ ກໍຖືກແລ້ວ ເພິ່ນໃສ່ໂຮງສີ ເອົາ ຊິພາເບິ່ງທາງອັນນີ້ນີ້ ນີ້ ບໍ່ແຈ້ງອັນນີ້ ນີ້ມັນຊັອດໝົດເລີຍ ມັນໄໝ້ແທ້ນີ້ ນີ້ ເຄື່ອງມືກໍບໍ່ມີອີກ ຂອງຢາມໄຟກໍຈັກຢູ່ໃສ ຊິເບິ່ງໄດ້ບໍ່ ນີ້ ນີ້ ຄັນບໍ່ຕອກເທົ່ານີ້ ນີ້ ນີ້ ປິດເສບຕິດຂັດກ່ອນ. ໂອ້ ມັນມັດໝົດ ກໍຢ້ານມັນມັດກັນທາງນີ້ນີ້. ເອົາ ຊິແກ້ໄຂເພິ່ນ ເບິ່ງຕອນຕໍ່ໄປພີ່ນ້ອງ. ສຳລັບນີ້ກໍປິດພຽງເທົ່ານີ້.